ທາງພະແນກການເງິນຂອງແຂວງ ໄດ້ມີການຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານພັດທະນາເສດຖະກິດສັງຄົມ ແຜນງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ກອງປະຊຸມຈັດຂຶ້ນທີ່ໂຮງຮຽນການເມືອງ ແລະ ການປົກຄອງແຂວງຄຳມ່ວນ ໂດຍການເຂົ້າຮ່ວມຂອງທ່ານ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ບັນດາເມືອງ, ພະແນກການອ້ອມຂ້າງແຂວງເຂົ້າຮ່ວມ. ທ່ານ ຄຳສິງ ໄຊສິດທິເດດ ຫົວໜ້າພະແນກການເງິນແຂວງຄຳມ່ວນ ໄດ້ຜ່ານບົດລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງແຂວງຄຳມ່ວນ ດ້ານເສດຖະກິດມະຫາພາກ, ອັດຕາຂະຫຍາຍຕົວເສດຖະກິດຂອງແຂວງປະຕິບັດໄດ້ 6,2 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນບັນລຸໄດ້ 26,772 ຕື້ກີບ, ເທົ່າກັບ 104 ສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນ 2,701 ໂດລາສະຫະລັດ, ອັດຕາເງິນເຟີ້ສະເລ່ຍ 5,81 ສ່ວນຮ້ອຍ. ດ້ານການລົງທຶນສາມາດລະດົມແຫຼ່ງທຶນເພື່ອການພັດທະນາໄດ້ 4,793 ຕື້ກີບ, ເທົ່າກັບ 76 ສ່ວນຮ້ອຍ. ໃນນີ້ການລົງທຶນຂອງລັດມູນຄ່າ 718 ຕື້ກີບ, ເທົ່າກັບ 94 ສ່ວນຮ້ອຍ. ການຊ່ວຍເຫຼືອທາງການເພື່ອການພັດທະນາມູນຄ່າ 249 ຕື້ກີບ, ເທົ່າກັບ 80 ສ່ວນຮ້ອຍ. ການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ ມູນຄ່າ 2,508 ຕື້ກີບ, ເທົ່າກັບ 65 ສ່ວນຮ້ອຍ ແລະ ລະບົບສິນເຊື່ອທະນາຄານໄດ້ 1,317 ຕື້ກີບ, ເທົ່າກັບ 94 ສ່ວນຮ້ອຍ. ມາຮອດປັດຈຸບັນ, ໜີ້ສິນລົງທຶນຂອງລັດຍັງຄ້າງທັງໝົດ 883 ຕື້ກີບ. ໃນກອງປະຊຸມໄດ້ປະກອບຄຳຄິດຄຳເຫັນຈາກບັນດາຂະແໜງການທີ່ຂຶ້ນກັບ ແລະ ພາກສ່ວນພະແນກການຕ່າງໆທີ່ມີລາຍຮັບ ເພື່ອເຮັດໃຫ້ວຽກງານແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປີ 2026 ບັນລຸຕາມເປົ້າໝາຍທີ່ກຳນົດໄວ້. ນອກນັ້ນ, ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງການເງິນ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນທີ່ຂຶ້ນກັບພະແນກການເງິນແຂວງຄຳມ່ວນ ພັກການຮັບອຸດໜູນບຳນານໃນງວດ 1 ປີ 2026 ເປັນຕົ້ນໄປ, ລວມມີທັງໝົດ 14 ທ່ານ, ຍິງສາມທ່ານ.